ຢູ່ເທິງ ແບບວຽງຈັນ ໜອງຄາຍນະ ຖ້າມີເສັ້ນທາງລອດກ້ອງຂົວ ຂົວສະຫວັນນະເຂດເດີ ນີ້ເດີທ່ານຜູ້ຊົມ. ມີສວນດອກຈຳປາເຕັມ. ພໍ່ຄ້າເພິ່ນກໍກຳລັງມາອະນາໄມຮ້ານ ຈັ່ງໃດເຂົາເຈົ້າກໍມາຂາຍເຕັມເດ້. ສະບາຍດີທ່ານຜູ້ຊົມ ສະບາຍດີ FC ທັງຝັ່ງໄທ ແລະ ຝັ່ງລາວ. ມື້ນີ້ບ່າວສົມບູນຢູ່ທີ່ນ້ຳຂອງ ແຄມຂອງສະຫວັນນະເຂດ ມຸກດາຫານ. ທາງຫຼັງບ່າວສົມບູນນະກໍເປັນຈັງຫວັດມຸກດາຫານຂອງປະເທດໄທເດີທ່ານຜູ້ຊົມ. ມື້ນີ້ກໍໄດ້ເຂົ້າມາໃນເມືອງ ເຂົ້າມາສະຫວັນນະເຂດ. ຈຸດບ່າວສົມບູນຢືນນີ້ແມ່ນບ່ອນເຂົາເຈົ້າລ້ຽງປາກະຊັງເດີທ່ານຜູ້ຊົມ. ທາງໜ້ານະ ເຂົາເຈົ້າລ້ຽງປາກະຊັງແຄມຂອງນີ້ເດ້. ເຂົາເຈົ້າລ້ຽງໃສ່ນ້ຳຂອງຢູ່ເດ້ ເຮັດປາກະຊັງຢູ່ນີ້. ນ້ຳຂອງກະລົງຫຼາຍເຕີບແຫຼະທ່ານຜູ້ຊົມ. ແຕ່ກ່ອນຍາມນ້ຳຂຶ້ນນີ້ ນ້ຳຂອງຂຶ້ນຮອດເທິງພຸ້ນເດ້ທ່ານຜູ້ຊົມ. ພຸ້ນ ເຫັນພັກນ້ຳ ຖືວ່າຮອດແຄມຝັ່ງເທິງ ແຕ່ວ່າມັນບໍ່ຖ້ວມດອກທ່ານຜູ້ຊົມ ເພາະວ່າມັນສູງທາງຝັ່ງເບື້ອງນີ້ ທາງຝັ່ງລາວນີ້. ເບື້ອງນັ້ນກໍແມ່ນຈັງຫວັດມຸກດາຫານເດີທ່ານຜູ້ຊົມ. ນີ້ ເບິ່ງຈັງຫວັດມຸກດາຫານ. ບ່າວສົມບູນກໍຍັງບໍ່ທັນເຄີຍໄປຈັກເທື່ອເດ້ ຈັງຫວັດມຸກດາຫານນີ້. ເຄີຍຢູ່ແຕ່ສະຫວັນນະເຂດ ເລາະໄປເລາະມານີ້ແຫຼະ ອອກໄປຊົນນະບົດ ແລ້ວກໍກັບມາ ເຂົ້າມາໃນເມືອງ ອອກຈາກໃນເມືອງ ແລ້ວກໍໄປເຂດຈຸດໂຮມຈຽງຕູບ ເມືອງເຊໂປນ ໄປກັບຊົນນະບົດ ກັບໄປກັບມານີ້ແຫຼະທ່ານຜູ້ຊົມ. ໄປທາງນີ້ກໍແມ່ນຂົວຂ້າມຂອງນະ ອັນນີ້ແມ່ນຂົວຂ້າມຂອງສະຫວັນນະເຂດ ສະຫວັນມຸກດາຫານ. ນີ້ ບ່າວສົມບູນຊິພາທ່ານຜູ້ຊົມໄປເບິ່ງໃກ້ໆ ເບິ່ງຂົວຂ້າມຂອງອີກໜ້ອຍໜຶ່ງ ມາເບິ່ງພາບໃກ້ແລ້ວ ມັນຊິເປັນຈັ່ງໃດນະທ່ານຜູ້ຊົມ. ອັນນີ້ມັນຍັງຢູ່ໄກຢູ່ ຈັກໜ້ອຍລະຊິຫຍັບເຂົ້າໄປໃກ້ໆ ໃຫ້ທ່ານຜູ້ຊົມເບິ່ງ. ນ້ຳຂອງເດີຂຸ້ນຂະໜາດນະ ນ້ຳລົງແຕ່ວ່າມັນຂຸ້ນ. ເຮົາເຂົ້າມາເບິ່ງໃກ້ໆ ຕອນນີ້ທ່ານຜູ້ຊົມ ເຂົ້າເບິ່ງໃກ້ໆ. ຕອນນີ້ບ່າວສົມບູນກໍຢືນຢູ່ກ້ອງຂົວ ກ້ອງຂົວສະຫວັນນະເຂດມຸກດາຫານ. ກໍຖືວ່າຂົວສະຫວັນນະເຂດມຸກດາຫານນີ້ກໍໄກພໍສົມຄວນເດ້ທ່ານຜູ້ຊົມ ກໍຊິໄດ້ຢູ່ປະມານຫຼັກປາຍ ຫຼັກກວ່າໆ ພຸ້ນເດ້ ປະມານ 1100 ແມັດ ປະມານນີ້ລະ ຫຼືວ່າຫຼັກ 1 ກິໂລແມັດກັບ 100 ແມັດ ປະມານນີ້ນະທ່ານຜູ້ຊົມ. ຄວາມໄກຂອງມັນ ບ່າວສົມບູນກະບໍ່ຮູ້ ເພາະວ່າບໍ່ໄດ້ແທກເນາະ. ຕັ້ງແຕ່ກ່ອນ ຕອນທີ່ວ່າບໍ່ທັນມີຂົວນັ້ນນະ ເຂົາເຈົ້າຂົນສົ່ງສິນຄ້າມາຈາກຈັງຫວັດມຸກດາຫານມາຫາອັນສະຫວັນນະເຂດນີ້ກະໃຊ້ເຮືອ ແຕ່ດຽວນີ້ໃຊ້ລົດແລ້ວ ເພາະວ່າມີຂົວແລ້ວທ່ານຜູ້ຊົມ ມີຂົວສາມາດຂົນສົ່ງສິນຄ້າລະຫວ່າງລາວກັບໄທ ໄປມາຫາສູ່ກັນໄດ້ສະດວກສະບາຍແຫຼະດຽວນີ້. ແຕ່ກ່ອນນັ້ນໄປທາງເຮືອ ຖ້າວ່ານ້ຳຂຶ້ນແຮງກໍລຳບາກແດ່ນະທ່ານຜູ້ຊົມ. ຕອນນີ້ຖືວ່າສະດວກສະບາຍແຫຼະ ການໄປມາຫາສູ່ລະຫວ່າງພີ່ນ້ອງລາວກັບໄທຂອງພວກເຮົາ. ຂົວສະຫວັນນະເຂດນີ້ກະຢາກຄ້າຍຄືກັບຂົວອັນວຽງຈັນໜອງຄາຍເດ້ທ່ານຜູ້ຊົມ. ສຳລັບຈຸດທີ່ມັນຄ້າຍຄືນີ້ແມ່ນ ຂົວຈະເຮັດແບບວ່າເຮັດຜ່ານເສັ້ນທາງ ຈະມີເສັ້ນທາງຢູ່ລຸ່ມນີ້ເດ້ທ່ານຜູ້ຊົມ ແລ້ວຂົວຈະຢູ່ເທິງ ແບບວຽງຈັນໜອງຄາຍນະ ຖ້າມີເສັ້ນທາງລອດກ້ອງຂົວ ຂົວສະຫວັນນະເຂດເດີ ນີ້ເດີທ່ານຜູ້ຊົມ. ຈາກມຸກດາຫານມາເຂົ້າບ້ານນີ້ກໍແມ່ນບ້ານນາແກ ເຂດນີ້ ອັນນີ້ແມ່ນບ້ານນາແກ ຂ້າມຈາກມຸກ ມຸກດາຫານມານີ້ນະທ່ານຜູ້ຊົມ ມາຊື້ນີ້ ມາຊື້ຫົວຂົວແມ່ນບ້ານນາແກ ຂ້າມມາປຶບກໍຈະເຈີຫ້ອງການບ້ານນາແກແລ້ວເດ້ ນີ້ເດ້ທ່ານຜູ້ຊົມ ຫ້ອງການບ້ານນາແກ ເຈົ້າກໍຕັ້ງຢູ່ຈັບສົ້ນຫົວຂົວເລີຍ. ສຳລັບຢູ່ກ້ອງຂົວຈຸດນີ້ນະ ຍາມມື້ແລງກໍຈະເປັນບ່ອນນັ່ງໃຫ້ຜູ້ບ່າວຜູ້ສາວມາຫຼິ້ນມາທ່ຽວເດ້ທ່ານຜູ້ຊົມ ປະມານບ່າຍ ຫຼືວ່າ ນັບແຕ່ 13 ໂມງຮອດ 20 ຕອນກາງຄືນ ຄົນຈະເຕັມຢູ່ນີ້ລະ. ແຕ່ວ່າຕອນນີ້ມັນຍັງເວັນຢູ່ ເຂົາເຈົ້າບໍ່ທັນໄດ້ມາຂາຍທ່ານຜູ້ຊົມ. ຖ້າວ່າຕອນຄ່ຳໆໄປອີກໜ້ອຍໜຶ່ງ 1 ໂມງ 2 ໂມງໄປ ຄົນມາເຕັມແຖວນີ້ ມາຂາຍເຄື່ອງຕາມຮ້ານນີ້ລະ ມີເຫຼົ້າມີເບຍຂາຍ ຜູ້ບ່າວຜູ້ສາວນັ່ງເຕັມ ເພິ່ນຈັດສັນບ່ອນຫຼິ້ນບ່ອນທ່ຽວກະຄັກເດ້ທ່ານຜູ້ຊົມນະ. ມີສວນດອກຈຳປາເຕັມ. ພໍ່ຄ້າເພິ່ນກໍກຳລັງມາອະນາໄມຮ້ານ ຈັ່ງໃດເຂົາເຈົ້າກໍມາຂາຍເຕັມເດ້ ຍາມແລງໆນີ້ ໂອ້ ນັ່ງຢູ່ນີ້ ແລ້ວກໍຊົມວິວສອງຟາກຝັ່ງ ຝັ່ງຂອງລາວໄທນີ້. ເອົ້າ ທ່ານຜູ້ຊົມ ຈັ່ງຊັ້ນແຫຼະ ບ່າວສົມບູນຂໍຝາກຄລິບນີ້ໄວ້ສ່ຳນີ້ກ່ອນເດີທ່ານຜູ້ຊົມເດີ. ບ່າວສົມບູນຍັງບໍ່ທັນໄດ້ອອກໄປໃສ ບໍ່ທັນໄດ້ອອກໄປຊົນນະບົດ ມີແຕ່ເລາະຫາຖ່າຍວິວເຂດສະຫວັນນະເຂດ ເຂດໃນເມືອງນີ້ລະ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ. ສຳລັບຄລິບນີ້ນະ ຢ່າລືມກົດໄລກົດແຊ ແລະກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບ.